ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມທຸກໆທ່ານໄປເບິ່ງວິທີປະຕິບັດທີ່ຖືກຕ້ອງທີ່ຂ້າພະເຈົ້າເຮັດປະຈຳຢູ່ໃນເຮືອນຂອງຂ້າພະເຈົ້າ, ໂດຍສະເພາະການຕ້ານ ແລະ ຄວບຄຸມພະຍາດໄຂ້ເລືອດອອກແນວໃດ, ເຮົາຊິກຳຈັດໜອນນ້ຳແບບໃດ. ດຽວມາເບິ່ງນຳກັນເລີຍເນາະ. ຈຸດທີໜຶ່ງ ທີ່ສຳຄັນ ແລ້ວກໍເຫັນໃນເກືອບວ່າທົ່ວປະເທດເລີຍລະ, ກິນເບຍແລ້ວປະເບຍໄວ້ຊະຊາຍແບບນີ້ອັນຕະລາຍເລີຍແຫຼະ. ມັນຈະມີນ້ຳ, ເຮົາສັງເກດມັນຈະມີນ້ຳຢູ່ໃນນີ້ ແລ້ວກໍມີໜອນນ້ຳຢູ່ໃນນີ້ພ້ອມ. ເຮົາຕ້ອງຂວ້ຳຖິ້ມນະ, ຂວ້ຳຖິ້ມແລ້ວກໍເອົາງວມປາກລົງເນາະ, ແບບນີ້ກໍງວມປາກລົງເນາະ, ແບບນີ້ຈຶ່ງຖືວ່າສຳຄັນ, ຈຶ່ງຖືວ່າຖືກຕ້ອງເນາະ. ນີ້ ອີກຈຸດໜຶ່ງທີ່ເຫັນນ້ຳຄ້າງຢູ່ໃນນີ້ເນາະ, ທັງໆທີ່ວ່າມັນເປັນທໍ່ ຄືວ່າຢູ່ໃນແຕ່ລະຄອບຄົວກໍມີເນາະ, ຖັງແບບນີ້ ມັນຊິມີນ້ຳຄ້າງ ເພາະວ່າເພິ່ນຫງາຍ, ເຮົາຂວ້ຳອອກເນາະ, ແລ້ວກໍຄວນ ຍ່າງບໍ່ໃຫ້ມີນ້ຳຂັງແບບນີ້. ອີກຈຸດໜຶ່ງ ອີກຈຸດໜຶ່ງທີ່ມີທົ່ວປະເທດເລີຍລະ ຕາມການສຳຫຼວດຕົວຈິງເນາະ, ເພາະວ່າທຸກຄົວເຮືອນຈະມີຕູ້ເຢັນເນາະ, ສັງເກດວ່າຈະມີຕູ້ເຢັນ. ສຳຄັນທີ່ສຸດເລີຍນີ້ ກ່ອງດຳຢູ່ຫຼັງຕູ້ເຢັນເນາະ. ນີ້ ເຮົາຕ້ອງເອົາອອກມານີ້ເນາະ, ເຕັມໄປດ້ວຍໜອນນ້ຳເລີຍ. ສະນັ້ນເຮົາຕ້ອງເອົາຕົວນີ້ໄປຖອກຖິ້ມນະ. ການທີ່ເຮົາຖອກຖິ້ມ ເຮົາຕ້ອງເອົາມາຖອກໃສ່ໂຕ ຢູ່ໃສກໍໄດ້ ບ່ອນໃດທີ່ບໍ່ໃຫ້ມັນເປັນນ້ຳຫົ້ງ ໃສ່ຕົ້ນໄມ້ຕົ້ນຫຍັງກໍໄດ້, ດຽວຈັກໜ່ອຍມັນກໍແຫ້ງເນາະ. ຈຸດນີ້ກໍສຳຄັນຄືກັນ, ເປັນຈຸດທີ່ແບບວ່າຢາກໃຫ້ທຸກຄົນຖາງປ່າອ້ອມເຮືອນ, ເພາະວ່າການຖາງປ່າອ້ອມເຮືອນເປັນບ່ອນທີ່ຍຸງຢູ່ເນາະ, ຍຸງອາໄສຢູ່. ສະນັ້ນຕ້ອງໄດ້ຖາງບໍ່ໃຫ້ມັນມີບ່ອນຢູ່ອາໄສ, ຕ້ອງໄດ້ທຳຄວາມສະອາດຖາງປ່າໃຫ້ມັນ ທີ່ມັນຮົກເຮື້ອຢູ່ໃນເຂດໃນອ້ອມແອ້ມເຮືອນຂອງທ່ານເນາະ, ຕ້ອງເຮັດຕະຫຼອດເນາະ ໂຕນີ້ເນາະ. ອີກຈຸດໜຶ່ງທີ່ຄິດວ່າມັນສຳຄັນທີ່ສຸດເນາະ, ເພາະວ່າແຕ່ລະເຮືອນຫັ້ນ ຖ້າວ່າມີອ່າງນ້ຳເນາະ ທີ່ເຮົາລ້ຽງດອກບົວນະ, ເຮົາມາເຮັດໃຫ້ດອກບົວງາມຈັ່ງຊີ້ນະ, ເຮົາຕ້ອງຢ່າລືມ ເຮົາຕ້ອງມີປາຫາງນົກຍູງມາປ່ອຍໃສ່. ຄືຂ້າພະເຈົ້ານີ້ປ່ອຍປາຫາງນົກຍູງໃສ່, ຈະສັງເກດເຫັນວ່າຢູ່ໃນອ່າງຂອງຂ້າພະເຈົ້ານີ້ຈະບໍ່ມີໜອນນ້ຳ, ເພາະວ່າປາຫາງນົກຍູງນີ້ກິນໜອນນ້ຳເນາະ. ອັນນີ້ຄືສິ່ງທີ່ສຳຄັນທີ່ທຸກຄົນບໍ່ຄວນມອງຂ້າມ. ອີກຈຸດໜຶ່ງທີ່ຄິດວ່າເຫັນໃນຂອບເຂດທົ່ວປະເທດອີກຄືກັນ, ເພາະວ່າເພິ່ນຈະມີຢູ່ໃນເຂດບ້ານນອກບ້ານນາເຮົານີ້ ເພິ່ນຊິມີຟຸຍໂຕ່ງນ້ຳໄວ້ອາບເນາະ, ສັງເກດເຫັນມັນມີໜອນນ້ຳ. ສະນັ້ນຢ່າໄປເສຍດາຍເນາະ, ນ້ຳນີ້ນະ ຕ້ອງໄດ້ຂວ້ຳຖິ້ມເນາະ, ຕ້ອງໄດ້ຕັກອອກຖິ້ມເນາະ, ເຮົາຕ້ອງຂວ້ຳຖິ້ມດີກວ່າເນາະ. ນີ້ ຖ້າເຮົາບໍ່ໄດ້ໃຊ້ ເຮົາກໍຄວນງວມໄວ້ ຈະດີທີ່ສຸດ. ບໍ່ຈຳເປັນວ່າຊິຕ້ອງໂຕ່ງນ້ຳຕອນນີ້ ເພາະວ່າມັນເປັນລະດູຝົນຢູ່ແລ້ວ. ອີກຈຸດໜຶ່ງຢູ່ໃນເຮືອນຂອງເຮົາເນາະ, ທຸກໆທ່ານກໍຄົງຈະມີຄືກັນເນາະ, ແລ້ວກໍ ຫຼືວ່າຢູ່ຫ້ອງນ້ຳເນາະ, ມັນຈະມີອ່າງໂຕ່ງຄືກັນ. ສະນັ້ນເຮົາຕ້ອງມີຝາປິດນະ, ຕ້ອງມີຝາປິດແບບນີ້ ຈຶ່ງຖືວ່າຖືກຕ້ອງນະ. ຢ່າລືມປະຕິບັດແບບນີ້ທຸກໆອາທິດເນາະ, ເຮືອນຂອງທ່ານກໍຈະບໍ່ມີໜອນນ້ຳ. ຄັນບໍ່ມີໜອນນ້ຳ, ເຮືອນຂອງທ່ານກໍຈະບໍ່ມີຍຸງລາຍ. ຖ້າບໍ່ມີຍຸງລາຍ, ທ່ານກໍຈະບໍ່ເປັນພະຍາດໄຂ້ຍຸງລາຍ. ຄອບຄົວຂອງທ່ານກໍຈະປອດໄພ, ບໍ່ມີຜູ້ໃດເປັນພະຍາດໄຂ້ຍຸງລາຍ. ອັນນີ້ຄືຢາກໃຫ້ທຸກໆທ່ານມາຮູ້ ແລ້ວກໍມາເຮັດນຳກັນເນາະ ທຸກໆຄົນ.